ທັກທາຍສະບາຍດີ ແລະ ສະຫວັດດີສູ່ຄູ່ສູ່ຄົນ. ມື້ນີ້ຂ້ອຍບໍ່ໄດ້ໄປທາງໃດເນາະ ພາອາຈານເລາະເລບບ້ານ ບ້ານຂ້ອຍເອງ ບ້ານນາພະແກ້ວເນາະ. ຖືວ່າອາຈານເພິ່ນມາຢ້ຽມມາຢາມ ອ້າຍຮັກກະແມ່ນເນາະ. ຖືວ່າເພິ່ນພາເພິ່ນໄປເລາະບ້ານ ແລ້ວກະບໍ່ໄດ້ພົບເດວນານແລ້ວ ປີໜຶ່ງສອງປີ ແລ້ວກະດີອົກດີໃຈເນາະ ທີ່ມາພົບເນາະ. ອາຈານບ່າວຄຳມູນເດີທຸກຄົນ. ສະບາຍດີອາຈານ. ສະບາຍດີ ສະບາຍດີ. ເປັນຈັ່ງໃດສະພາບບ້ານຂ້ອຍ ມັນກະຄັກຢູ່ບໍ່ເນາະ? ຄັກເລີຍ ບ້ານໃຫຍ່ ບ້ານໃຫຍ່. ປ່ຽນບັນຍາກາດເນາະ ມາຢ້ຽມຢາມນ້ອງຊາຍທາງບ່າວສັນຍານ ລູກວັນນາເນາະ ມາຢ້ຽມມາຢາມ ນອນນຳນ້ອງຄືນໜຶ່ງ. ໄປເລາະເລບ. ບອກເຂົາເຈົ້າເບິ່ງເປັນລິກນຳໂຕນີ້ບໍ? ແມ່ນລະ. ນ້ຳມັນເປັນລິກ. ຖືວ່າບັນຍາກາດພາຍໃນບ້ານກະປະມານນີ້ທຸກຄົນເນາະ. ຖືວ່າພາອາຈານເນາະ ພາອ້າຍຮັກເລາະເລບບ້ານ ດົນແລ້ວເພິ່ນບໍ່ໄດ້ມາເນາະ ກະມາແຕ່ເພິ່ນບໍ່ໄດ້ພາເພິ່ນໄປເລາະເລບເນາະ. ມື້ນີ້ກະມີໂອກາດດີເນາະ ມາເລາະ ມາພາເພິ່ນເລາະ ເພິ່ນເລບຕາມບ້ານເນາະທຸກຄົນ. ຖືວ່າບັນຍາກາດຍາມເຊົ້າໆ ທຸກຄົນເນາະ. ບັນຍາກາດຍາມເຊົ້າທຸກຄົນ. ຖືວ່າພາກບ້ານພາກນີ້ ຂ້ອຍກະຍັງບໍ່ທັນໄດ້ມາຖ່າຍຈັກເທື່ອເນາະ. ຖືວ່າບ້ານເຮືອນຊານເຂົາເຈົ້າກະປະມານນີ້ທຸກຄົນ. ຖືວ່າຍັງໃຊ້ຝາໄມ້ຮີດັ້ງເດີມຄືເກົ່າເນາະ. ຄືມື້ນີ້ກະພາອາຈານມາເລາະເນາະ ຄູບາອາຈານ ແລ້ວກະອ້າຍຮັກກະແມ່ນທຸກຄົນ. ເຂົາເຈົ້າກຳລັງໄປໄຮ່ໄປສວນ ຫຼືວ່າໄປປູກມັນປູກຫຍັງເນາະ. ຖືວ່າວິຖີຊີວິດຂອງເຂົາເຈົ້າປະມານນີ້ເນາະ. ຕື່ນເຊົ້າໆ ທຸກຄົນ ອາກາດເຢັນໆ. ຖືວ່າພາກບ້ານພາກນີ້ ຫ້ວຍພາກນີ້ກະຖືວ່າບັນຍາກາດກະດີທຸກຄົນ. ຖືວ່າເຂົາເຈົ້າກະຍັງໃຊ້ປະມານນີ້ທຸກຄົນເນາະ ໃຊ້ນ້ຳບາດານຄືເກົ່າ. ແຕ່ວ່າບ້ານຂ້ອຍຄືເວົ້ານັ້ນເນາະ ສ່ວນຫຼາຍເຂົາເຈົ້າປູກຕົ້ນໄມ້ທຸກຄົນ. ຫຼັງຈາກເລາະບ້ານແລ້ວກະພາອາຈານເລາະທົ່ງນາ ເລາະທົ່ງນາໄປຫາວັດທຸກຄົນ. ຖືວ່າພາເພິ່ນເດີນ ພາເພິ່ນໄປຈົນເມື່ອຍເນາະທຸກຄົນເນາະ. ຮອດວັດແລ້ວທຸກຄົນ. ຖືວ່າວັດບ້ານຂ້ອຍກະປະມານນີ້ທຸກຄົນ. ຖືວ່າໄວ້ງ່າຍ ບໍ່ມີພະເນາະທຸກຄົນເນາະ. ພາອາຈານເລາະບ້ານ ແລ້ວກະຊິກຽມເຮັດຄົບເຮັດກິນເນາະ ພັນລະຍາເຮັດກິນ ຮັບປະທານອາຫານເຊົ້າເນາະ. ຖືວ່າເປັນປ່ານີ້ນະທຸກຄົນເດ້ ບໍ່ໄດ້ໄປອອກດົງ ຄັນອອກດົງກະຊິໄດ້ກິນຢູ່ດອກຂອງປ່າ ຂອງປ່າກະໄປຖ່າຍໜໍ່ໄມ້ ຫຼືວ່າເປັນຜັກເນາະ ຜັກເນົ່າຜັກໜາມຫັ້ນລະ. ຫຼືເປັນບຸດເປັນສານ ຄືວ່າລະ ເພິ່ນກະມາກະແບບບໍ່ໂທບອກລ່ວງໜ້ານະ ແບບມາເຊີໄພນະ. ບ້ານເຮືອນຊານກໍປະມານນີ້ທຸກຄົນເນາະ. ອ້າວເນາະ ຫຼັງຈາກເຮັດຢູ່ເຮັດກິນແລ້ວ ແລ້ວກໍຮັບປະທານອາຫານເຊົ້າເນາະ. ເດີ ກິນເຂົ້າພີ່ນ້ອງ ມາເດີ ກິນເຂົ້າແຊບໆ ກິນເຂົ້າເຊົ້າໆ ເມນູກະປາທຸກຄົນ. ເອົາ ຄລິບນີ້ກະເຖິງກັນນີ້ກະຈົບສ່ຳນີ້ເນາະ. ຂໍຝາກນີ້ເດີທຸກຄົນ ຂໍຝາກເປັນກຳລັງໃຈນີ້ເດີ. ພົບກັນຄລິບຕໍ່ໄປ ບາຍບາຍ.